ທ່ານຜູ້ຊົມທີ່ເຄົາລົບ, ພວກເຮົາຈະໄດ້ພ້ອມກັນລະນຶກ ແລະ ສະເຫຼີມສະຫຼອງຢ່າງຍິ່ງໃຫຍ່ກັບ 3 ວັນປະຫວັດສາດສຳຄັນຂອງຊາດ, ກໍຄືວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ ແລະ ວັນເກີດຂອງປະທານໄກສອນ ພົມວິຫານ ຜູ້ນຳທີ່ເຄົາລົບຮັກຂອງປະຊາຊົນລາວບັນດາເຜົ່າຄົບຮອບ 105 ປີ. ໃນປີ 2025 ຖືເປັນປີໜຶ່ງທີ່ສຳຄັນທາງດ້ານປະຫວັດສາດຂອງຊາດລາວເຮົາ, ອັນສາເຫດກໍຍ້ອນວ່າເປັນປີມ້ວນທ້າຍຂອງແຜນພັດທະນາເສດຖະກິດສັງຄົມແຫ່ງລັດຄັ້ງທີ 9. ນອກຈາກນັ້ນກໍມີ 3 ວັນປະຫວັດສາດສຳຄັນທີ່ພວກເຮົາຈະໄດ້ພ້ອມກັນລະນຶກ ແລະ ສະເຫຼີມສະຫຼອງຢ່າງຍິ່ງໃຫຍ່ ເປັນຕົ້ນ ວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ 22 ມີນາ 1955 ຫາ 22 ມີນາ 2025, ວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ເຊິ່ງມາຮອດປີນີ້ມີອາຍຸຄົບຮອບ 50 ປີພໍດີ 2 ທັນວາ 1975 ຫາ 2 ທັນວາ 2025. ສ່ວນວັນປະຫວັດສາດສຳຄັນທີ 3 ກໍຄື ວັນເກີດປະທານໄກສອນ ພົມວິຫານ ຜູ້ນຳທີ່ເຄົາລົບຮັກຂອງປະຊາຊົນລາວບັນດາເຜົ່າ ຄົບຮອບ 105 ປີ ຄືວັນທີ 13 ທັນວາ 1920 ຫາ 13 ທັນວາ 2025. ໃນ 3 ວັນປະຫວັດສາດທີ່ຕິດພັນກັບຊະຕາກຳຂອງຊາດໃນປີນີ້, ພວກເຮົາຈະໄດ້ເຫັນຫຼາຍອັນຫຼາຍຢ່າງທີ່ເປັນຜົນງານ ຫຼືວ່າໝາກຜົນອັນໂດດເດັ່ນຍິ່ງໃຫຍ່ ນັບແຕ່ສາທາລະນະລັດປະຊາທິປະໄຕປະຊາຊົນລາວໄດ້ສະຖາປະນາເປັນຕົ້ນມາ. ຈາກພຶດຕິກຳຕົວຈິງທີ່ປາກົດໃຫ້ເຫັນຢ່າງຈະແຈ້ງ, ສັງລວມໄດ້ກໍຄື ປະເທດຊາດບ້ານເມືອງຂອງພວກເຮົາໄດ້ມີການສ້າງສາພັດທະນາເປັນກ້າວໆມາ, ນັບແຕ່ມື້ປະເທດຊາດໄດ້ຮັບການປົດປ່ອຍ, ປະເທດຊາດມີເອກະລາດຢ່າງສົມບູນແບບ, ໂດຍເລີ່ມຈາກການທຳບາດແຜສົງຄາມແກ່ຍາວເປັນເວລາ 50 ປີກວ່າ, ຈົນກ້າວມາເຖິງປະເທດຊາດໄດ້ມີຄວາມຈະເລີນຮຸ່ງເຮືອງໄດ້ສ່ຳນີ້, ກໍຖືວ່າສຸດຍອດຂອງຄົນເຊື້ອຊາດໜຶ່ງທີ່ມີປະເທດ, ມີພາສາປາກເວົ້າ ແລະ ມີຮາກເຫງົ້າຂອງຕົນເອງ. ເມື່ອຫວນຄືນເບິ່ງປະຫວັດສາດຂອງຊາດລາວທີ່ມີຊື່ວ່າປະເທດລ້ານຊ້າງ, ໃນອະດີດເຄີຍມີແຜ່ນດິນອັນກວ້າງໃຫຍ່ໄພສານ, ມີຄວາມຈະເລີນຮຸ່ງເຮືອງ, ເປັນປະເທດທີ່ມີອາລິຍະທຳ, ມີຊື່ສຽງກ້ອງໂລກ, ແຕ່ກໍຕົກຢູ່ໃນຊະຕາກຳລຳບາກ. ປະເທດຊາດເສຍເອກະລາດ, ເສຍແຜ່ນດິນ, ເສຍພົນລະເມືອງກາຍເຄິ່ງຂອງປະເທດ, ຍ້ອນການປົກຄອງຍຸກສັກດິນາແຍ່ງຊິງກັນເປັນໃຫຍ່, ເຫັນກົງຈັກເປັນດອກບົວ. ສຸດທ້າຍມາປະເທດຊາດກໍຕົກເປັນເມືອງຂຶ້ນຂອງຕ່າງຊາດມາຫຼາຍຍຸກຫຼາຍສະໄໝ. ຢ່າງໃດກໍຕາມ, ພາຍໃຕ້ການນຳພາຕໍ່ສູ້ຂອງຜູ້ນຳທີ່ຮັກຊາດ, ຮັກແຜ່ນດິນ, ນັບແຕ່ຍຸກກ່ອນມາຮອດຍຸກປັດຈຸບັນ, ໂດຍສະເພາະນັບແຕ່ຂະບວນການຕໍ່ສູ້ທີ່ມີພັກນຳພາ, ອັນມີປະທານໄກສອນ ພົມວິຫານ ເປັນແກນນຳ, ໄດ້ນຳພາປະຊາຊົນບັນດາເຜົ່າຜູ້ຮັກຊາດ ພ້ອມກັນຕໍ່ສູ້ເຮັດການປະຕິວັດຊາດ, ປະຊາທິປະໄຕ, ຈົນສຳເລັດໃນປີ 1975. ມາຮອດປັດຈຸບັນ, ສາທາລະນະລັດປະຊາທິປະໄຕປະຊາຊົນລາວຂອງພວກເຮົາມີອາຍຸໄດ້ 50 ປີ, ປະເທດຊາດມີສັນຕິພາບ, ເອກະລາດ, ປະຊາທິປະໄຕ, ເອກະພາບ ແລະ ວັດທະນາຖາວອນ. ນີ້ຄືຄວາມສຳຄັນຂອງ 3 ວັນປະຫວັດສາດທີ່ຕິດພັນກັບຊະຕາກຳຂອງຊາດລາວ, ຄົນລາວ ໃນອະດີດ, ປັດຈຸບັນ ແລະ ອະນາຄົດ.